ໂອກາດມາເລາະບ້ານນານ້ອງເນາະ ມາຄັ້ງທຳອິດເດີພີ່ນ້ອງ ຍັງມາຄັ້ງທຳອິດ ຄັ້ງທຳອິດໃນຊີວິດ ມາທ່ຽວບ້ານນານ້ອງເນາະ. ໄປທາງໃດຊັ້ນໂຮງຮຽນນະ? ຫາຮູ້. ໄປທາງນີ້ເຫາະໂຮງຮຽນນະ? ເອີ ໂຮງຮຽນນີ້ ໂຮງຮຽນນີ້ ໂຮງຮຽນນີ້. ໂອ້ ທາງໄປໂຮງຮຽນ. ສະບາຍດີ. ລອງໄປເລາະເນາະ ເລາະທາງໄປໂຮງຮຽນນີ້ນະ. ກໍຈະມີປະມານ 30-40 ຫຼັງຄາເຮືອນເນາະ ບ້ານນານ້ອງ. 20 ປາຍເຫາະ? ກົດໄລກົດແຊເດີ ເປັນກຳລັງໃຈເດີ. ກົດໄລກົດແຊໃຫ້ສຸດທ້າຍເດີ. ກົດໄລກົດແຊເດີ. ທາງແນວເດ້ ມາເລາະແຖວນີ້. ໂອ້ ເຄື່ອງມືຫັດຖະກຳ ນີ້ ແອບເຂົ້າ. ສະບາຍດີ ສະບາຍດີ. ລ້ຽງໝູເຫາະ? ເຂົ້າ ເປັນລ້ຽງໄກ່ເນາະ. ເອີ ແລ້ວເຮັດຕິບຂາມໜ້ອຍຂາຍບໍ່? ພຸ້ນແຫຼະ ໂຮງຮຽນ ຈະຂຶ້ນໄປເທິງພຸ້ນແຫຼະ ໂຮງຮຽນ. ລູກໄປໂຮງຮຽນແລ້ວເຮັດເສຍແທ້. ກຳລັງຈະຂຶ້ນໄປໂຮງຮຽນເນາະ ໄປເບິ່ງໂຮງຮຽນເດີພີ່ນ້ອງ. ບ້ານນານ້ອງ. ຈັ່ງໃດຫົວໜ້າ ເມື່ອຍບໍ່? ຮູ້ສຶກຮ້ອນນຳນີ້ນະ. ມາຈັກເທື່ອລະບ້ານນານ້ອງນີ້? ສອງເທື່ອ ສອງເທື່ອແລ້ວຫວາ? ໂອ້ ສະໄໝນີ້ເດີ. ຖືວ່າ ສະໄໝຕະຄອຍຕາຍໜາວ. ມາແຕ່ເຫິງແລ້ວເນາະ. 2015. ຄັ້ງນີ້ເປັນຄັ້ງທີສອງ. ເຮີ້ຍ ຕົ້ນໄມ້ໂລ່ງເລ່ງ ບອກຖ່າຍໃຫ້ຄືເບິ່ງ. ພຸ້ນ ຕົ້ນນັ້ນນະເປັນຕົ້ນໄມ້ໂລ່ງເລ່ງເນາະນີ້. ອັນນີ້ເຫາະ? ອໍ ອັນນີ້ມັນ ໄມ້ໂລ່ງເລ່ງ ອັນນີ້ໂລ່ງເລ່ງນະ ນີ້ໄມ້ແປ້ກເນາະ. ໄມ້ໂລ່ງເລ່ງ. ໂອ້ ສະພາບທາງຂຶ້ນ ຍ່າງຂຶ້ນໂຮງຮຽນ. ໂອ້ ຂຶ້ນນີ້ຕິເນາະ. ຄືນີ້ແຫຼະທາງ. ທາງໄປຫາໂຮງຮຽນ. ໂອ້ ບັນຍາກາດພີ່ນ້ອງ ວິວງາມນີ້ນະ ຢູ່ນານ້ອງ. ອັນນີ້ໂຮງຮຽນ ເດີນໂຮງຮຽນ. ໂຮງຮຽນ ເດີນໂຮງຮຽນເນາະ. ນີ້ແຫຼະໂຮງຮຽນບ້ານນານ້ອງ. ມີຕົ້ນນັ້ນນະ ຕົ້ນແປ້ກນີ້ເນາະ ອັນນ່າໄມ້ໂລ່ງເລ່ງເນາະ. ໂອ້ ຕົ້ນໃຫຍ່. ນີ້ໂຮງຮຽນ ໂຮງຮຽນເປັນສອງຊັ້ນ ໂຮງຮຽນຢູ່ນານ້ອງ ຈະມີ ປ.1 ປ.2.